ສະບາຍດີ ສະບາຍດີຕອນເຊົ້າ. ມື້ນີ້ຊິເດີນທາງໄປນະຄອນຫຼວງວຽງຈັນ ແລ້ວກະຈະກຽມຈະໄປສະໜາມບິນເນາະ ເພື່ອທີ່ຂີ່ຍົນໄປວຽງຈັນ. ແຕ່ວ່າອາກາດຢູ່ບໍ່ຄຳ ຢູ່ແຄມມື້ນີ້ໜາວ ປະມານ 15 ອົງສາຕອນນີ້. ແລ້ວເຮົາກະກຽມຈະມາຖ້າລົດເພື່ອຈະໄປສະໜາມບິນ. ແລະແລ້ວເຮົາກໍຂຶ້ນລົດມາມຸ່ງໜ້າໄປຈະໃສ່ສະໜາມບິນເນາະ ເພື່ອຈະໄປຂຶ້ນຍົນ ເພື່ອຈະກັບວຽງຈັນເນາະ. ຢູ່ນີ້ນະ ສ່ວນຫຼາຍທີ່ເຂົາເຈົ້າໄວ້ຮັບສົ່ງພະນັກງານເນາະ ຈະມີລົດເມ ແລ້ວກະລົດຕູ້ນ້ອຍເນາະ ປະມານ 20 23 ບ່ອນນັ່ງຫັ້ນນະ ລົດຕູ້ນ້ອຍ ແລ້ວກະລົດເມໃຫຍ່ 45 ບ່ອນນັ່ງຫັ້ນ ແລ້ວກະມີລົດກະບະເນາະ ສ່ວນຫຼາຍເຂົາເຈົ້າໃຊ້ຫັ້ນນະ ຈະເປັນລົດກະບະ ແລ້ວກະເພື່ອວ່າການໄປອອກສະໜາມສະບາຍເນາະ ແລ້ວກະມີລົດແກ່ແຫ່ເນາະ. ເຮົາກໍຈະມຸ່ງໜ້າໄປສະໜາມບິນແລ້ວທຸກຄົນ. ອັນນີ້ຈະເປັນບັນຍາກາດທີ່ຢູ່ໃນບໍລິສັດຢູ່ເນາະ ເພາະວ່າສະໜາມບິນຈະຢູ່ໃນບໍລິສັດເລີຍ ຈະບໍ່ໄດ້ອອກນອກຈາກບໍລິສັດເນາະ ມັນຈະບໍ່ຢູ່ນອກເມືອງຫັ້ນນະ ມັນຈະຢູ່ໃນໂຕຂອງບໍລິສັດເລີຍ. ສະນັ້ນ ພະນັກງານຜູ້ໃດທີ່ຈະເຂົ້າບໍລິສັດກໍຕ້ອງ ເວລາເຂົ້າມາກໍຕ້ອງບິນເຂົ້າມາໃນບໍລິສັດເລີຍເນາະ ເວລາອອກໄປກໍບິນອອກໄປຈາກບໍລິສັດເລີຍ. ແຕກຕ່າງຈາກພວກບັນດາພະນັກງານຫຼາຍໆຄົນ ເຂົາເຈົ້າຂີ່ລົດເນາະ ຖ້າເປັນເຂົາເຈົ້າຂີ່ລົດກັບສະຫວັນ ຫຼື ກັບຕ່າງແຂວງ ແຂວງອື່ນທີ່ວ່າບໍ່ໄດ້ຂີ່ຍົນຫັ້ນນະ ເຂົາເຈົ້າຈະຂີ່ລົດແຕ່ເຊົ້າເນາະ ຈະມີລົດຮັບສົ່ງ ເຊັ່ນລົດເມ ຫຼື ລົດຕູ້ ເພື່ອຈະຮັບສົ່ງອອກໄປຫັ້ນນະ ແລ້ວກະອອກແຕ່ເຊົ້າເນາະ ເພື່ອຈະອອກໄປຮອດນາບໍ່ ເພາະວ່າເສັ້ນທາງມັນກໍບໍ່ໄດ້ຍາກປານໃດເນາະ ຊ່ວງນີ້ຫັ້ນນະ ເສັ້ນທາງມັນບໍ່ໄດ້ຍາກປານໃດແລ້ວ ເຂົາເຈົ້າວ່າ. ນີ້ເບື້ອງຂວາມືເນາະ ເບື້ອງຊ້າຍມື ບໍ່ແມ່ນເບື້ອງຂວາມື ຈະເປັນສະໜາມບິນເນາະ ສະໜາມບິນ ແຕ່ວ່າເປັນສະໜາມບິນນ້ອຍ ເພາະວ່າເປັນຍົນນ້ອຍເນາະ. ມື້ນີ້ມີຍົນສອງຄັນເດ້ທີ່ວ່າມາຮັບນະ ແຕ່ວ່າບໍ່ແນ່ໃຈວ່າເປັນຍົນຄ້າງຄືນແຕ່ມື້ເຊົ້າບໍ່ ຫຼືວ່າແຕ່ມື້ວານເນາະ ເພາະວ່າມີສອງຄັນເດ້ ເຫັນບໍ່ ຍົນສະກາຍເວນ້ອຍໆ ຂີ່ໄດ້ປະມານ 18 ຫຼື 19 ຄົນເນາະ ປະມານນັ້ນ ສູງສຸດເພິ່ນໃຫ້ຂີ່ແຕ່ລະເທື່ອຫັ້ນນະ ບໍ່ເກີນນັ້ນ ເພາະວ່າມັນເປັນຍົນນ້ອຍເນາະ ເປັນສະກາຍເວນ້ອຍຫັ້ນນະ. ອັນນີ້ຕອນເຊົ້າເດ້ ນີ້ເຊົ້າໆເນາະ ປະມານ 8 ໂມງເນາະ ທີ່ເຮົາກຽມຈະເດີນທາງໄປ ແຕ່ວ່າມີຖ້ຽວລຸກນະຄອນຫຼວງວຽງຈັນມາຮອດກ່ອນ ປະມານ ເຂົາເຈົ້າອອກຈາກນະຄອນຫຼວງວຽງຈັນ 6 ໂມງເຄິ່ງເນາະ. ນີ້ບັນຍາກາດ ໂອ້ ຍົນມາສອງຄັນ ຂີ່ຄັນໃດດີ? ສົງໄສຊິຂີ່ຄັນນັ້ນຕິ ເພິ່ນເອົາເຄື່ອງຂຶ້ນຄັນນັ້ນແລ້ວເນາະ ຄັນນີ້ຈອດໄວ້ນີ້. ໂອ້ຍ ຂຶ້ນຍົນບາດນີ້ນະ. ຮົາກໍບິນຂຶ້ນຟ້າລຽບຮ້ອຍແລ້ວເນາະທຸກຄົນເນາະ. ອັນນີ້ຈະເປັນບັນຍາກາດທີ່ວ່າບໍ່ເກົ່າ ທີ່ວ່າເຂົາເຈົ້າຂຸດເອົາແຮ່ແລ້ວເດີ ອັນນີ້ເດີເນາະ ທີ່ວ່ານ້ຳອ້ອມ ນ້ຳສີຂຽວໆນີ້ນະ ເປັນແບບນ້ຳກົ້ນບໍ່ນະ ມັນຈະເປັນສີຂຽວແບບນີ້ເລີຍເນາະ. ອັນນີ້ກໍຈະແມ່ນເປັນບໍ່ເກົ່າທີ່ວ່າເຂົາເຈົ້າປິດໄປແລ້ວເນາະ ເຂົາເຈົ້າປິດແລ້ວ ເຂົາເຈົ້າຈະປູກໄມ້ເນາະ ປູກຕົ້ນໄມ້ໃບຫຍ້າໃສ່ເນາະ ແລ້ວກະເຮັດກັນດິນເຈື່ອນ ສານຕາໜ່າງ ສານຫຍັງອ້ອມກັນດິນເຈື່ອນເນາະ. ອັນນີ້ຈະເປັນບັນຍາກາດທີ່ແບບເຮົາຂີ່ເທິງແລ້ວຈະເຫັນບ່ອນທີ່ເຂົາເຈົ້າຂຸດເອົາແຮ່ນະ ບາງບ່ອນກໍຈະເປັນບ່ອນເອົາແຮ່ເກົ່າແດ່ ບ່ອນເອົາແຮ່ໃໝ່ແດ່ຊີ້ເນາະ. ຄືແຖວໃດທີ່ມີນ້ຳຂຽວໆຢູ່ກົ້ນມັນນະ ທີ່ຂັງຢູ່ຫັ້ນນະ ອັນທີ່ເຮົາເຫັນຂຽວໆນີ້ນະ ອັນນີ້ແມ່ນຈະເປັນບໍ່ເກົ່າເນາະ. ອັນນີ້ຈະເປັນບໍ່ເປີດທີ່ວ່າເຂົາເຈົ້າເປີດແບບຂຸດເອົາແຮ່ໂດຍທີ່ວ່າເປີດເອົາ ບໍ່ໄດ້ເອົາແບບໃຕ້ດິນ ຄືຄລິບກ່ອນໜ້ານັ້ນຫັ້ນ ທີ່ວ່າໄປຖ່າຍໃຫ້ເບິ່ງ ແມ່ນຄລິບທີ່ວ່າເຂົາເຈົ້າຂຸດເອົາແຮ່ຢູ່ໃຕ້ດິນເນາະ ອັນນັ້ນເຮັດເປັນອຸໂມງ. ແຕ່ວ່າອັນນີ້ເຂົາເຈົ້າເຮັດເປັນບໍ່ເປີດທີ່ວ່າເຂົາເຈົ້າຂຸດເອົາແຮ່ແລ້ວເນາະ. ອັນທີ່ເປັນນ້ຳຂຽວໆນີ້ແມ່ນບ່ອນທີ່ວ່າເຮົາປິດແລ້ວ ແຕ່ທີ່ວ່າອັນເຫັນຢູ່ອັນເທິງນີ້ຈະເປັນບ່ອນທີ່ວ່າເອົາແຮ່ອອກມາສະຕັອກໄວ້ຫັ້ນນະ ນີ້ຈະເປັນແບບນີ້ເນາະ. ອັນນີ້ພູທີ່ວ່າເຂົາເຈົ້າອັນຂຸດເອົາໄດ້ນີ້ ເປີ້ນພູເລີຍນະທຸກຄົນ ເປີ້ນພູຝັ່ງນີ້ ຝັ່ງນີ້ ເບື້ອງເທິງພູຝັ່ງນີ້ນີ້ ເບື້ອງນີ້ເນາະ ຈະເປັນແທ່ງຄຳ ພູແທ່ງຄຳ ເຂົາຈະເອີ້ນພູແທ່ງຄຳເນາະ ຈະເປັນຢູ່ເບື້ອງອັນເມືອງວິລະບູລີ. ອັນນີ້ກໍຈະເປັນບໍ່ທີ່ວ່າເຂົາເຈົ້າປິດແລ້ວ ອັນນີ້ຄືກັນເນາະ ປິດແລ້ວເລີຍ. ຖ້າເຂົາເຈົ້າປິດແລ້ວ ເຂົາເຈົ້າກໍຈະເຂ່ຍດິນເນາະ ເຂ່ຍດິນ ແລ້ວກໍຈະອັນເຮັດກັນດິນເຈື່ອນ ແລ້ວກໍເລີ່ມປູກຕົ້ນໄມ້ທົດແທນຂຶ້ນເນາະ ເພື່ອທົດແທນປ່າໄມ້ທີ່ວ່າເຮົາທຳລາຍໄປຫັ້ນນະ ແລ້ວກໍເພື່ອໃຫ້ທຳມະຊາດບຳບັດຕໍ່ໄປເນາະ. ອັນນີ້ກໍຈະເປັນບັນຍາກາດເທິງຟ້າ ແຖວນີ້ຈະເປັນຍັງຢູ່ໃນເຂດເມືອງວິລະບູລີຢູ່ເນາະ. ໄປ ເປັນຈັ່ງໃດເຮົາກໍໄປເບິ່ງບັນຍາກາດຊົມວິວເທິງຍົນໄປພ້ອມໆກັນເນາະທຸກຄົນເນາະ. ນ້ຳອັນນີ້ເນາະ ນ້ຳງື່ມຕິ ເບິ່ງນີ້ຈະແມ່ນນ້ຳງື່ມເນາະ ແຕ່ວ່າຍົນເລີ່ມບິນຕ່ຳແລ້ວ ເລີ່ມຕ່ຳລົງ ຕ່ຳລົງແລ້ວ. ອັນນີ້ຈະເປັນໜອງເຊື່ອມເນາະ ເຫັນບໍ່? ເພາະວ່າຈື່ເປັນຫຍັງ ຈື່ໜອງເຊື່ອມ ຈື່ຫໍພິພິທະພັນໄມ້ນີ້ເນາະ ຊົງລາວນີ້ ຫໍພິພິທະພັນຊົງລາວ. ຕອນນີ້ເຮົາກໍເລີ່ມບິນຕ່ຳລົງ ຕ່ຳລົງແລ້ວນີ້ນະ ມັນຈະກາຍໜອງເຊື່ອມມາ ກາຍເມືອງໄຊທານີມາ ກາຍລົງ ກາຍລົງ ແບບຕ່ຳລົງ ຕ່ຳລົງ. ຖ້າຂີ່ຍົນເບິ່ງກໍ ບ້ານເຮົາ ເມືອງເຮົາເນາະ ປະເທດເຮົາ ຍັງຕົ້ນໄມ້ໃບຫຍ້າຫຼາຍເລີຍເນາະ ແບບຍັງດິນວ່າງຫຼາຍຫັ້ນນະ ເພາະວ່າຍັງມີໜອງປູໜອງປາອີ່ຫຍັງຫຼາຍໆ. ອັນນີ້ຈະແມ່ນທາງດ່ວນເນາະ ເຫັນບໍ່ ເສັ້ນນັ້ນທາງດ່ວນ. ຍົນເລີ່ມບິນຕ່ຳລົງ ຕ່ຳລົງ ເພາະວ່າກຽມຊິລົງສູ່ສະໜາມບິນວັດໄຕແລ້ວເນາະ. ອັນນີ້ກໍເປັນແຖວເມືອງອັນນັ້ນລະຕິນີ້ ທົ່ງນາຍັງຫຼາຍໆ ເຫັນບໍ່ ໃນເມືອງ ມັນແອອັດ ແລະ ແອອັດເອົາແທ້ວ່າກໍຈະແມ່ນແຖວເຕສອງ ແຖວນັ້ນເນາະ ແຖວທົ່ງຂັນຄຳ ແຖວໃນເມືອງນະ ສາມສີ່ເມືອງທີ່ວ່າເມືອງແອອັດ. ເຂດນອກເພິ່ນກໍບໍ່ໄດ້ແອອັດປານໃດ. ນີ້ ໂອ້ ໂຕນີ້ເອີ ທາງດ່ວນເນາະ ເມື່ອກີ້ໜ້າຈະບໍ່ແມ່ນທາງດ່ວນ ອັນນີ້ເຂດທາງດ່ວນ. ນີ້ ມັນເລີ່ມຕ່ຳລົງ ຕ່ຳລົງແລ້ວ ເພື່ອກຽມລົງສູ່ສະໜາມບິນວັດໄຕ. ຍິນດີຕ້ອນຮັບທຸກຄົນສູ່ສະໜາມບິນວັດໄຕເດີເນາະ. ອັນນີ້ກໍຈະເປັນບັນຍາກາດເລັກໆນ້ອຍໆ ເອົາມາຝາກທຸກຄົນເນາະ ໄດ້ຮັບໄດ້ຊົມນຳກັນ. ແລ້ວກໍຂອບອົກຂອບໃຈທຸກຄົນເດີ ທີ່ຕິດຕາມຮັບຊົມຕັ້ງແຕ່ຕົ້ນຈົນຈົບເນາະ. ຂອບໃຈຫຼາຍໆ ຍິນດີຕ້ອນຮັບສູ່ນະຄອນຫຼວງວຽງຈັນ. ແລ້ວຝາກ EP ໃໝ່ເດີເນາະ ດຽວຖ່າຍໃຫ້ເບິ່ງອີກເນາະ. ຂອບໃຈຫຼາຍໆ ແລ້ວພົບກັນໃໝ່.